ບື້ອງຕົ້ນ. ເຈົ້າ. ບັງເອີນໝາຍຄວາມວ່າ ຂ້າພະເຈົ້າເອງນີ້ກໍຖືວ່າມີບັນຫາເລື່ອງສຸຂະພາບເນາະ. ທ່ານຂ່າວລຳພອນນີ້ກໍຄືຄອບຄົວຂ້າພະເຈົ້າກໍພະຍາຍາມສັນຫາຜະລິດຕະພັນດີໆ ຈົນວ່າໄປຢູ່ທີ່ຕຶກຄັງເຊັນເກົ່າຢູ່ທີ່ສີຫອມ. ເຈົ້າ. ຢູ່ທີ່ຊ້າງສາມຫົວ ໄປຊື້ຜະລິດຕະພັນຄັງເຊັນ ໂດຍສະເພາະແມ່ນລິນຈືບໍ ກຸ່ມດູແລສຸຂະພາບ ວ່າງ່າຍຊະ ພະຍາຍາມໃຫ້ຂ້າພະເຈົ້າໄດ້ກິນເນາະ. ກໍບອກເລີຍວ່າ ຫຼັງຈາກຂ້າພະເຈົ້າໄດ້ກິນຜະລິດຕະພັນ ໂດຍສະເພາະແມ່ນອໍແກນິກ ລິນຈື ນາລິດ ຕະກີ້ແມ່ນບໍ່ມີຄິວອອຍ. ເຈົ້າ. ແຕ່ເປັນນ້ຳມັນປາ ສາມສີ່ໂຕນີ້ແຫຼະ. ສາມສີ່ໂຕເລີຍ. ແມ່ນ ທ່ານຂ່າວລຳພອນເອົາມາໃຫ້ກິນ ກໍເລີຍວ່າບັງຄັບ ວ່າງ່າຍຊະ ເພາະວ່າເຮົາເອງເປັນຄົນທີ່ກິນຢາຫຼາຍ. ຂ້າພະເຈົ້າກິນຢາໂຮງໝໍນີ້ ຄາບລະ 11 ເມັດ ມື້ໜຶ່ງນີ້ສາມຄາບ ມື້ໜຶ່ງ 33 ເມັດ. ປົວ ຖືວ່າ ເອີ້ນວ່າກະປຸກຢາເຄື່ອນທີ່ເລີຍເນາະ. ບອກເລີຍ ມັນເປັນ ເອີ້ນວ່າຄົນເຮົາມີການໃຊ້ຮ່າງກາຍໂດຍທີ່ບໍ່ມີການດູແລຕົວເອງ. ເຊັ່ນ ເວລາພະຍາດມັນມານີ້ ມັນຈະຈູງແຂນກັນມາ. ຖືກຕ້ອງ. ເພາະສະນັ້ນຫຼາຍໆຄົນອາດຈະມີອາການດຽວກັນທີ່ແບບເວລາເມື່ອທີ່ປ່ວຍເນີ້ຍ ກໍຄືແບບມີຢາປະຈຳຕົວ ຄືເປັນກະປຸກກະປຸກ. ຖືກ. ແຕ່ອັນນີ້ກໍຄືການທີ່ເຂົ້າມາໄດ້ຮູ້ຈັກໃນເລື່ອງຂອງຜະລິດຕະພັນຄັງເຊັນ ກໍຄືມີການ ເອີ້ນວ່າເປັນຜະລິດຕະພັນບຳບັດວ່າຊັ້ນຊະ. ຖືກໆ. ມັນກໍຄືຈະຄ່ອຍຜ່ອນໃນເລື່ອງຂອງຢາໝໍລົງໄປ. ເພາະສະນັ້ນແນ່ນອນວ່າການເລືອກຜະລິດຕະພັນຄັງເຊັນ ຢ່າງເຊັ່ນທີ່ໄດ້ບອກວ່າ ສິ່ງທີ່ຜົນໄດ້ຮັບກໍຄືເຫັນຜົນ ສຸຂະພາບດີຂຶ້ນ. ເຈົ້າ. ຫຼັງຈາກຂ້າພະເຈົ້າໃຊ້ຜະລິດຕະພັນເນາະ ຕໍ່ມາຈຶ່ງມີນ້ອງຕໍ່ມາກໍຄືຊາວໂລບອດນີ້ແຫຼະ. ເຈົ້າ. ທີ່ເຂົ້າມາກໍກິນຢ່າງຕໍ່ເນື່ອງ ເພາະວ່າຂ້າພະເຈົ້າເອງກໍຍັງບໍ່ປະເດ້ ກ່ຽວກັບງານສັງຄົມ ການດື່ມຕ່າງໆນີ້ກໍຖືວ່າເຮົາກໍປະບໍ່ໄດ້. ຫຼັງຈາກຊົມໃຊ້ຜະລິດຕະພັນຄັງເຊັນມາໄດ້ຢູ່ປະມານ 3 ຫາ 6 ເດືອນ ກໍກັບໄປກວດສຸຂະພາບຄືນ. ເຈົ້າ. ກໍເລີຍຮູ້ສຶກວ່າຕົວເອງດີຂຶ້ນ ແລະໄປກວດຄ່າຂອງໄຂມັນ ຄ່າຂອງຕັບ ຢູ່ໂຮງໝໍ. ເຈົ້າ. ຂໍອະນຸຍາດບໍ່ເອີ່ຍຊື່ເນາະ ຢູ່ໂຮງໝໍແຫ່ງໜຶ່ງຢູ່ແຖວດອນກອຍ. ຫຼັງຈາກທ່ານໝໍເພິ່ນເຊັກ ຖືວ່າຄົບວົງຈອນ ເພິ່ນກໍເລີຍເອີ້ນຂ້າພະເຈົ້າໄປເຂົ້າຫ້ອງນ້ອຍໄດ້ວ່າ. ເຈົ້າ. ເຂົ້າຫ້ອງນ້ອຍເລີຍ. ຕົກໃຈໄດ້ວ່າຂ້າພະເຈົ້າ ຫ້ວຍ ເປັນເຂົ້າຫ້ອງນ້ອຍນີ້ ບໍ່ແມ່ນເຮົາມີບັນຫາພະຍາດໜັກບໍ່? ບໍ່ແມ່ນຫ້ອງນ້ອຍແຖວອັນນ່າດ່ານເນາະ. ບໍ່ແມ່ນ. ອັນນັ້ນຄືແບບອີກອາລົມໜຶ່ງນະ. ຄືຄົນລະອາລົມ. ເຂົ້າຫ້ອງນ້ອຍປຶບ ທ່ານໝໍກໍເລີຍວ່າ ເພິ່ນກໍເລີຍຖາມວ່າ ເຈົ້າດູແລສຸຂະພາບແບບໃດໂນ່ນນັ້ນນີ້. ເຈົ້າ. ພຽງແຕ່ວ່າຕອນເຈົ້າມາກວດນຳຂ້ອຍນີ້ ຊ່ວງ 3 ເດືອນແລກນີ້ ຄ່າຕັບ ຄ່າໄຂມັນ ທຸກຢ່າງມັນຂຶ້ນ. ເຈົ້າ. ແລ້ວຫຼັງຈາກເຈົ້າດູແລຕົວເອງແບບໃດ ຫຼັງຈາກ 3 ເດືອນແລ້ວເປັນແນວໃດ ມາກວດຄືນມັນລະບໍ່ຂຶ້ນ. ເຈົ້າ. ກໍເລີຍແນະນຳເພິ່ນ ກໍເລີຍບອກເພິ່ນວ່າ ໂອ້ ຄອບຄົວເອົາຜະລິດຕະພັນຂອງບໍລິສັດຄັງເຊັນໃຫ້ກິນ. ຕອນນັ້ນຍັງບໍ່ໄດ້ຄັງເຊັນເດ້. ເຈົ້າ. ຕອນນັ້ນຍັງໃຊ້ສິນຄ້າຊື່ໆ ເປັນລູກຄ້າ. ຫຼັງຈາກປຸບ ທ່ານໝໍກໍວ່າ ຄັນວ່າມັນດີແທ້ນີ້ ດີແທ້ນີ້ ໜ້າຕາຂອງບໍລິສັດຄັງເຊັນມັນເປັນແນວໃດ ຜະລິດຕະພັນ ເອົາໄປກິນເບິ່ງດູ ເພາະວ່າທ່ານໝໍເອງກໍມີບັນຫາເລື່ອງໄຂມັນ ມີບັນຫາເລື່ອງຕັບ. ແນ່ນອນ ທຸກຄົນກໍຈະມີບັນຫາ. ແມ່ນ. ບໍ່ວ່າ